ອຶບ ໄປພຸ້ນລະ ໄປທາງໃດບາດນີ້? ໄປນາກ່ອນ ໄປພຸ້ນນີ້ບໍ່ເປັນຫຍັງ. ຈັດໄປເດີ ເບົາຄຳຫຼ້າ. ເຂົ້າຢູ່ບໍ່ລະ? ເລື່ອງວຽກເລື່ອງງານນີ້ບໍ່ຕ້ອງຫ່ວງເນາະ ຄືວ່າເປັນທີ່ແຕ່ອັນບໍ່ມີວຽກໃຫ້ເຮັດນະ ເວົ້າງ່າຍໆ ເບິ່ງຄົນພຸ້ນ. ໄປນານີ້ຕັ້ງເປັນວັນໄປໂລດ. ອັນທີ່ວ່າລາວໄປລາວເລາະຄືແຕ່ເກົ່າກໍບໍ່ແມ່ນວ່າລາວເລາະຫຍັງເນາະ ເລາະຫາວຽກເຮັດເນາະ. ແມ່ນແຫຼະ. ຮັບຈ້າງ ເລາະຫາບ່ອນຮັບຈ້າງ. ນັ້ນແຫຼະ ຖ່າຍໃຫ້ FC ເບິ່ງ ຊ່ວງທີມງານເມືອເບິດແລ້ວກະລົງມາເຮັດວຽກໃຫ້ FC ເບິ່ງກ່ອນວ່າຊັ້ນ. ໂອ້. ອຶບ ໄປພຸ້ນລະ ໄປທາງໃດບາດນີ້? ໄປນາກ່ອນ. ພີ່ນ້ອງເອີຍເນາະ ຫຼັງຈາກທີ່ວ່າເຮົາອັນໄດ້ນັ່ງໂອ້ນັ່ງລົມກັນ ແລ້ວກະຊິມາເບິ່ງໃນມຸມມອງ ອີກໜຶ່ງມຸມມອງພີ່ນ້ອງເອີຍເນາະ ຊ່ວງຕອນລາວເຮັດວຽກວ່າຊັ້ນຊະ ລາວວ່າຊິໄປອັນໄຖຫຸດໃຫ້ກັບທາງແມ່ປ້າເພິ່ນ ແລ້ວກະທັງອັນບ່າວຄຳບ່າວຈິດຊິຖ່າຍຄລິບບັນຍາກາດຊ່ວງລາວເຮັດວຽກໃຫ້ກັບ FC ເບິ່ງຫັ້ນນະ ເພາະວ່າຢາກເຫັນພາບບັນຍາກາດແບບນີ້ເດ້ພີ່ນ້ອງເອີຍເນາະ. ກ່ອນອື່ນກະທັກທາຍສະບາຍດີເດີພີ່ນ້ອງເດີເນາະ ທັກທາຍສະບາຍດີ FC ກັນເບິດທຸກຄົນ. ໂອ້ ເປັນຢູ່ເດ້ຕອນນີ້ເນາະ. ຮະ ອັນນີ້ບໍ່? ເອົາວ່າໄປໄຖຫຸດພຸ້ນລາວວ່າ. ແມ່ນໆ ໃຫ້ອັນໂຕນັ້ນ. ພໍດີແຫຼະພີ່ນ້ອງ ຊ່ວງແລງມັນກະບໍ່ອັນໄດ້ແດດປານໃດເດ້ ຊ່ວງແລງພໍດີເຮັດຊັ້ນ ເພາະວ່າຫຼັງຈາກທີມງານເມືອເບິດແລ້ວກະມີເວລາມາເຮັດວຽກຊ່ອຍ ແລ້ວກະອັນຊ່ອຍໄປນຳ ໄປຜິດທາງແລ້ວເດ້ເນາະ. ໂອ້ ໄປຊີ້ແຫຼະພີ່ນ້ອງເອີຍເນາະ. ອຶບ ໂອ້ໂຫ ຂາດໄປ ຄະນາລາວ. ເພາະວ່າທີມງານກະເມືອເບິດແລ້ວ ກະມີແຕ່ວ່າລາວທະຍອຍເຮັດວຽກຫັ້ນນະ. ຊ່ວງທີມງານເຂົ້າມາກະນັ່ງໂອ້ນັ່ງລົມ. ໃຫ້ໄດ້ ໃຫ້ໄດ້ ຕົວນັ້ນບໍ່? ໂອ້ ໃຫ້ເປັນຢູ່ບໍ່? ມັນບໍ່ຄືໄຖດຳເດ້ເນາະ. ໂອ້ ປັບໄຖອີກ. ມັນບໍ່ຫ້າມບໍ່? ຮະ? ໄຖຮຸດນີ້ບໍ່ເປັນຫຍັງ? ຈັດໄປເຊີ ເບົາຄຳຫຼ້າ. ມັນເຂົ້າຢູ່ບໍ່ລະ? ຕາມຫຼັງເບົາອັນຄຳຫຼ້າ. ໂອ້ ຄັກໆໆ. ພີ່ນ້ອງເອີຍເນາະ ຕິດຕາມເບິ່ງໄປນຳກັນແບບຍາວໆ ພໍດີແລ້ວແດດອ່ອນໆ ຊ່ຳນີ້. ຫຍັບເດີ ຫຍັບເດີ. ເປັນຈັ່ງໃດ? ໂອ້ ໃສ່ລູກສອງແລ່ນເລີຍບໍ່? ໂອ້ ຖືວ່າເຮັດວຽກນີ້ບໍ່ຕ້ອງຫ່ວງເນາະພີ່ນ້ອງເນາະ ອັນບ່າວຄຳຫຼ້ານີ້ຖືວ່າຂະຫຍັນຂັນແຂງນະ ເວົ້າງ່າຍໆ ຂະຫຍັນຂັນແຂງເຮັດວຽກນີ້ ມີແຕ່ບໍ່ມີວຽກໃຫ້ເຮັດວ່າຊັ້ນ. ອັນທີ່ລາວເລາະ ລາວໄປຊ່ວງກ່ອນກໍບໍ່ແມ່ນວ່າລາວເລາະຫຍັງດອກພີ່ນ້ອງເນາະ ເລາະໄປຫາວຽກເຮັດງານທຳ ບ່ອນໃດມັນມີວຽກແບບໃດລາວກໍເຮັດຫັ້ນນະ. ເຫື່ອແຮງແລ້ວແຫຼະເນາະ. ຄັກໆ ມັນເປັນດິນອັນ ດິນຊາຍແກມອັນດາກນີ້. ໂອ້ ຄັກໆໆ ເປັນດິນຊາຍເນາະ. ເຈົ້າບໍ່ໄດ້ແຂງໄປແລ້ວຫວານີ້? ເລື່ອງວຽກເລື່ອງງານນີ້ບໍ່ຕ້ອງຫ່ວງເນາະ ຄືວ່າເປັນ ທີ່ແຕ່ອັນບໍ່ມີວຽກໃຫ້ເຮັດນະ ເວົ້າງ່າຍໆ ເບິ່ງຄົນພຸ້ນ. ເປັນວັນໄປໂລດ. ອັນທີ່ວ່າລາວໄປລາວເລາະຄືແຕ່ເກົ່າກໍບໍ່ແມ່ນວ່າລາວເລາະຫຍັງດອກ ເລາະຫາວຽກເຮັດເນາະ. ແມ່ນແຫຼະ. ຮັບຈ້າງ ເລາະຫາບ່ອນຮັບຈ້າງ. ນັ້ນແຫຼະ ຖ່າຍໃຫ້ FC ເບິ່ງ ຊ່ວງທີມງານເມືອເບິດແລ້ວກະລົງມາເຮັດວຽກໃຫ້ FC ເບິ່ງກ່ອນວ່າຊັ້ນ. ໂອ້ ໂອ້ ເຮົາໃສ່ທາງຂ້າງພີ້ກໍໄດ້ເນາະ ວ່າໝາກໄຖເຮົາໃສ່ຮູຂ້າງພີ້ກໍໄດ້ ມັນຢາກຫ້າມບໍ່? ມັນຈະໄປທັນ. ດິນກຳລັງອ່ອນຄັກເດ້ຊ່ຳນີ້ ເຫັນວ່າຝົນຕົກລົງມາແບບເຫິງໆນີ້ ຢ້ານອີ່ມດິນ ອີ່ມນ້ຳນີ້ເນາະ ນີ້ຕົກ ໄຖຢາກຍາກເດ້ ຮະ ອ່ອນຊາຍ ບໍ່ ມັນເປັນຈັ່ງໃດ? ມັນແບບມັນກຸບກັບ ກຸບກັບ ກຸບກັບເດ້ ມັນຢາກຈູບບໍ່? ມັນຈູບ ມີຄົນມັກແຕກ ແມ່ນຫັ້ນແຫຼະ ມັນມາຢູ່ເທ່ ເທ່ໜ້າມັນເວົ້າ ເປັນຈັ່ງໃດ? ເຮັດວຽກຄົນທຸກວຽກຕິ. ໄຫ້ບໍ່? ຄິດຮອດເມຍເນາະ ບໍ່ຕິໃຜແລ້ວເນາະ ອຸກໃຈແດ່ກໍປານນັ້ນແຫຼະ. ເວົ້າງ່າຍໆ ຄົນໃນໝູ່ບ້ານນີ້ຮູ້ເພິ່ນເບິດບໍ່? ຮູ້ ຮູ້ເດັກນ້ອຍນີ້ຮູ້ມັນເນາະ. ຖືວ່າລາວກະໂຊກດີທີ່ອັນ ທາງພໍ່ລຸງກັບແມ່ປ້າ ພີ່ນ້ອງເອີຍເນາະ ກໍໄດ້ຊ່ອຍວຽກວ່າຊັ້ນຊະ. ປ້າໄດ້ແລ້ວນະ ເຮັດວຽກ ປ້າເຮັດໄດ້ ເຮັດໄປເພື່ອແຮງນີ້ແຫຼະ ລ້ຽງລູກລ້ຽງເຕົ້າກໍວ່າຊັ້ນ. ມາຢູ່ພີ້ດຽວນີ້ເຂົ້າຢາກເກັບ ເກັບ ມັນເບິດມັນເກັບ. ເອົາງ່າຍໆ ກໍກັນເອງເນາະ ຢູ່ແບບກັນເອງ. ເຢັນ ເຢັນ. ອັນບ່ອນໄຖຫຸດນີ້ຍັງແຕ່ເຂດນີ້ແຫຼະຫວາ? ຍັງເຂດນີ້ແຫຼະນາ ຂໍເຂດໄວ້ຫຸດນີ້ ຍັງແຕ່ບ່ອນນາໂນນນີ້. ວາງໄຮ່ຄວາຍແມ່ນຊື່ໄປທີ່ ທາງລຸ່ມພຸ້ນເດ້ ທາງລຸ່ມເບິດເລີຍ ເບິດເລີຍ ດຳຫຍໍ້ຂຶ້ນມາພີ້. ສຸດຫັ້ນເນາະ ຫຼາຍແລ້ວ ພໍໄດ້ລ້ຽງຄອບລ້ຽງຄົວວ່າຊັ້ນຕິ ລ້ຽງລູກລ້ຽງເຕົ້າ ພີ່ນ້ອງເອີຍ. ເມື່ອຍຢູ່ບໍ່? ຖາມຄົນນັ້ນເຄີຍເຮັດວຽກຕະຫຼອດເນາະ ທຳມະດາວ່າຊັ້ນ ເບິດມື້ກໍໄດ້ເຮັດວຽກ. ເວົ້າງ່າຍໆ ລາວເປັນຄົນບໍ່ຄ່ອຍມັກປາກມັກເວົ້າປານໃດ ແຕ່ວ່າເຮັດວຽກນີ້ເນາະ ບໍ່ຖອຍ. ເວົ້າແມ່ເຂົາອີກ ຄົນຄືຜູ້ໃຫຍ່. ເຮັດວຽກນີ້ສຸດຍອດເດ້ພີ່ນ້ອງ ບໍ່ແມ່ນວ່າຕັ້ງຍ້ອງລາວດອກ ອັນນີ້ກໍໄດ້ ຈາກທີ່ໄດ້ຍິນມາ ຫຼາຍຜູ້ຫຼາຍຄົນຫຼາຍເວົ້າຢູ່ ກັບເຮົາເຫັນແບບຊີ້ແດ່ກໍ ຄັນບໍ່ມີວຽກເຂົາເຮັດ ເພາະວ່າເຂົາຂີ້ຄ້ານ. ດູດເອົາບໍ່ດຳກະ? ດູດຢູ່ໃສນະ? ມີຫ້ວຍມີຫຍັງບໍ່? ໜອງນີ້ບໍ່? ນ້ຳບໍ່ຫຼາຍດອກ ໂຕມັນຊິບົກແລ້ວ. ຖ້າຝົນກໍຈັກຍາມໃດເນາະ. ມື້ວານນີ້ກໍມືດ ໂອ້ຍ ຄືວ່າ ປີກາຍນີ້ ໂອ້ຍ ຂ້ອຍແລ້ວແລ້ວຊັ້ນ ຂ້ອຍແລ້ວເບິດແລ້ວ. ອັນນີ້ບັດມັນບໍ່ຄືແຕ່ເກົ່າເນາະ ປີນີ້ເນາະ. ໂອ້ ເອີ ຍັງບໍ່ເປັນຊ້ຳມັນ. ເລື່ອງໄຖ ເລື່ອງໄຖໄຮ່ໄຖນານີ້ບໍ່? ຕໍ່ເລີຍບໍ່? ຕໍ່ເລີຍບໍ່? ລາວວ່າໄວ້ໃຫ້ງົວກິນຫຍ້າວ່າຊັ້ນ. ພໍແລ້ວ ບ່າວຄຳຫຼ້າ ພໍແລ້ວ ພໍແລ້ວ. ຈະໄປໃສບັດນີ້? ມາແລ້ວ ມາແລ້ວ. ເຫັນວ່າຊິຖ່າຍເບິດວ່າຂີ້ບາກງົວແນ່ເນາະ. ບໍ່ໄດ້ເລັບເລີຍເນາະ. ພໍດີ ພໍດີ ລົງເດີ ເບຣກມັນຢ່າເອົາໄວ້ເດີ. ເອີ ລາວຢ້ານງົວລາວບໍ່ໄດ້ກິນຫຍ້າ. ເຫັນວ່າໄຖເບິດກະ ໂອ້ ພໍໄດ້ເລັບ ຄ່ອຍໄຖໄປນີ້ແຫຼະ ໄຖໄປເນາະ. ດຳໃກ້ຊິຮອດແລ້ວ ໄຖຂຶ້ນມາ. ປ້າບອກງົວບໍ່ພໍຫຍ້າເດ້ ເນາະ. ຊິໄດ້ບໍ່ ແຕ່ລະເທື່ອກໍຄ່ອຍໄຖໄປຊີ້ແມ່ນບໍ່? ເຮັດວ່ານີ້ແຫຼະ. ໂອ້ ຂ້ອຍໄຖແຕ່ເກົ່າກໍມີແຕ່ຂຶ້ນມາຫຍ້າໜຶ່ງ ຂ້ອຍກໍຢາປະໄວ້ງົວຂ້ອຍ. ເລື່ອງວຽກເລື່ອງງານນີ້ບໍ່ຕ້ອງຫ່ວງວ່າຊັ້ນ ຂອງເຮົານີ້ໄຖ ວາງມືໄດ້. ເລີຍເຮົາ ຄືວ່າໄດ້ເມື່ອຍບໍ່ເຮີ້ຍ? ທຳມະດາ ທຳມະດາເນາະ ທຳມະດາ. ຈິບໆບໍ່ ນີ້ ຊ່ຳນີ້ ທຳມະດາແລ້ວ ກາງບັກໃຫຍ່ນີ້. ເອີ ໄປ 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 ສະໄປ. ເອີ ໄປຫາກິນນ້ຳກິນໃນ. ເກັ່ງ ເກັ່ງ ເກັ່ງ. ປວດຂີ້ລະ. ຫາເດີ ຕຽມເອງເດີ ພໍ່ເດີ. ເອົາແລ້ວບາດນີ້ ຄິດຫຼາຍ. ເອີ ເບິ່ງເດີ ໄຜລູກ ໄຜລູກ. ເອີ ຄູເອົາເລີຍຕິ. ເອີ ຄູເອົາເລີຍໂຕນີ້. ເອີ ຜົມກິນນີ້ອຸ້ມໄດ້ຢູ່ ຜົມກິນນີ້. ໄປ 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 ພີ່ນ້ອງເນາະ. ອ້າວ ເບິ່ງເດີ ກໍຖືວ່າ ເບິ່ງໄປພີ່ນ້ອງ ແລ້ວຈັ່ງວ່າກັນ. ສຳເລັດເສັດສິ້ນ ເຮັດວຽກເຮັດງານ ໄຖຫຸດ ໃຫ້ FC ໄດ້ເບິ່ງ. ແຕ່ວ່າລາວໄຖ ໄຖຫຍັບຂຶ້ນມາເທື່ອລະໜ້ອຍ ເທື່ອລະໜ້ອຍ ພີ່ນ້ອງເນາະ. ກ້າດຳຮອດ ໄຖຂຶ້ນມາອີກ. ແມ່ນ ກໍຖືວ່າຂ່າວດີກໍຫຼັ່ງໄຫຼເຂົ້າມາທາງບ່າວຄຳຫຼ້າເພິ່ນກໍອີກ ແລ້ວກໍອັນຄອບຄົວຂອງທາງແມ່ປ້າລາວກໍມີຂ່າວດີຄືກັນ ພີ່ນ້ອງເນາະ ເລື່ອງເປັນຜ້າເຊື້ອລາ ບຸນນຳຈອງໃສ່ກັນ ໄດ້ໄປນຳກັນ. ທັງບໍ່ແສນເພິ່ນຍັງຊິເຂົ້າມາອີກຢູ່ນະເນາະ ບໍ່ແສນເພິ່ນຍັງຊິເຂົ້າມາອີກຢູ່. ອັນນີ້ຄືໃຫ້ FC ເບິ່ງບັນຍາກາດເລີຍ ຕອນລາວເຮັດວຽກເນາະ ບໍ່ຈິດເນາະ. ແມ່ນໆ ວຽກໃນນາ ກັບບັນຍາກາດຢູ່ຕາມໄຮ່ຕາມທົ່ງນາ. ຄິດເຊື່ອວ່າຫຼາຍໆທ່ານເພິ່ນກໍຊິຄິດເຫັນ ບາງທ່ານເພິ່ນກໍ ເອີ ວ່າຊັ້ນນະ ພີ່ນ້ອງເອີຍເນາະ. ເພິ່ນກໍຄິດແບບວ່າ ຄິດຮອດເດ້ ບໍ່ຈິດເອີຍ ວ່າຊັ້ນນະ. ເຫັນແລ້ວ ພີ່ນ້ອງເອີຍເນາະ ເພາະວ່າຕົ້ນໄມ້ໃຫຍ່ນີ້ເພິ່ນບັກອອກໄປເບິດນີ້ເນາະ. ຕະກີ້ມັນເປັນປ່າເປັນໂຄກໄວ້ຈັກບໍ່? ຮະ? ມັນເປັນດົງບໍ່? ເພາະຈະວ່າມີແຕ່ກົກໄມ້ໃຫຍ່ໆ ສູງເນາະນີ້ເນາະ. ເອີ ເປັນປ່າເປັນດົງ ເນາະ ກົກໄມ້ໃຫຍ່ເນາະ. ນານີ້ຫາກະຊາວເບິ່ງ ຊາວ. ບໍ່ກ້າເນາະ. ມັນ ມີແຕ່ກົກໄມ້ໃຫຍ່ແທ້ແຫຼະ. ມັນເປັນດົງເດ້ລະ. ຕະກີ້ຮົກກວ່ານີ້ ເປັນຕາຢ້ານກວ່ານີ້ບໍ່? ແຕ່ຄາວແມ່ພໍ່ນັ້ນປະຕິການມາຢູ່ນີ້. ເອີ ແລະບ້ານນີ້ກໍ ບ້ານນີ້ມັນກໍຄ່ອຍບໍ່ເຫັນບ້ານມັນຮົກ ແຕ່ເຮືອນສອງສາມຫຼັງໃນທົ່ງນະມັນຮົກມາ. ເອີ ແຕ່ດຽວນີ້ມັນແປງຢູ່. ໂດຍ ໂດຍ ຕະກີ້ນະພໍ່ແມ່ເວົ້າມີລິ້ນ ມີລິ້ນຮອດຄານ ສັດປ່າ ສັດປ່າ. ແມ່ນ. ນັ່ງສະມືກ່ອນພີ່ນ້ອງເອີຍ. ໂອ້ຍ ເຂົ້າໄວ້ພີ່ນ້ອງເອີຍ ນີ້ໄວ້ກິນນຳກັນນີ້ແຫຼະ ກັບທາງບ່າວຫຼ້າເພິ່ນ. ໄປໆ ທາງບ່າວຄຳກະ ອັນຄືເວົ້າຫັ້ນແຫຼະພີ່ນ້ອງເອີຍ ຈົບຄລິບກ່ອນ ຄລິບໜ້າຄລິບໃໝ່ຈັ່ງວ່າກັນອີກເທື່ອໜຶ່ງ ຈັກວ່າຊິພາກັນ ອັນ ກັບໄປຈັກບັດທີນີ້. ທະຫານນີ້ແຫຼະ ມັນຈັ່ງໄປນອນຄືນຢູ່ ມັນອູ້ໄປແລ້ວກໍຄືມັນຈອດມັນແຫຼະນະ ຈອດມັນແລ່ນຕຳໄມ້ຕຳມັນເຂົ້າມາອີກ. ບໍ່ລຸກເຮົາບໍ່ຮູ້. ຖ້າມາ ຖ້າບ່າວ ຈັກເນາະ. ຖ້າບ່າວອັນ ບ່າວພຽງຫັ້ນ ບ່າວພຽງຫັ້ນອຸ້ມ ມັກອຸ້ມລູກຄຳຫຼານ ບ່າວວຽງ. ເອີ ລາວວ່າ ແມ່ເອີຍວ່າ ເຈົ້າຮູ້ຈັກບໍ່ຂ່າວດີ? ຂ່າວດີ? ບໍ່ຮູ້ ແມ່ວ່າ ແມ່ນຫຍັງຂ່າວດີຕິ? ແມ່ອັນ ເທິງຂ່າວດີຂ່າວຮ້າຍ. ເອີ ຂ່າວດີຂ່າວຮ້າຍເນາະ. ເອີ ຮູ້ຈັກແຕ່ວ່າຄົນນຳບ້ານນີ້ແຫຼະເສຍ. ໂອ້ ນີ້ແມ່ເອີຍ ຜູ້ມາສົ່ງອັນໄມ້ເຈົ້ານີ້ກໍເສຍ. ເອົາແລ້ວ ປ້າເທົ່ານັ້ນລາວ. ເອີ ລາວໄປຮ້ອງແມ່ດອກ ປ້າລາວວ່າ. ເອີ ເຈົ້າກໍຍັງບໍ່ເຖົ້າລາວວ່າ. ເອີ ບາດນີ້ແມ່ປ້າເອີຍ ຜູ້ສົ່ງໄມ້ເຈົ້ານັ້ນກໍເສຍ. ແລ້ວບາດນີ້ລະພາດຽວນອນ ນອນລະແອ່ນດຽວເລີຍ. ພໍ່ເຖົ້າໃນເຮືອນເຈົ້າລະເວົ້າ ອັນຜູ້ຫາໄມ້ນຳເຮົານະຄືແປກ ຄືຫາໄມ້ນຳຂ້ອຍນະຄືແປກ ລາວວ່າ. ຖ້າເຈົ້ານະຄືຢາກໄດ້ກວ້າງກະໂດ ຄືຢາກໄດ້ໃຫຍ່ກະໂດ ລາວເວົ້າຊັ້ນນະ. ທີ່ພວກມັນຫາມັນມານະ ພໍ່ ຜົວຂ້ອຍລະຕອບ ເຮັດໃດຈັ່ງວ່າບໍ່ຢາກໄດ້ໃຫຍ່ ບໍ່ເອົາກວ້າງໄດ້ຂ້ອຍ ເອົາສຸດກະໂຕລະພໍ ລາວວ່າ ລາວເວົ້າຫັ້ນໃດ ລາວວ່າ ລາວວ່າລາວຢອກ ກະລຳເດ້ເນາະ ກະລຳເດ້ບໍ່ ບາດນີ້ກະ ຢ້ານມັນສັງຫອນໃສ່ໃຈລາວ ຈັ່ງເວົ້າເນາະ ບາດນີ້ດິນຂ້ອຍ ຂ້ອຍກໍບໍ່ເອົາກວ້າງ ລາວວ່າ ຫັກຊຸມນີ້ໄວ້ໃສ່ໃຈ ລາວເວົ້າຜູ້ດຽວ ທີ່ວ່າເວົ້າຫຍອກກັນເນາະ ລາວບໍ່ເວົ້າຫຍອກໃຜ ລາວເວົ້າຜູ້ດຽວ ບໍ່ ລາວເວົ້າຜູ້ດຽວ ຊຸມນີ້ກໍຫາມໄມ້ຊື່ ເວົ້າຜູ້ດຽວໄປຊິ ຂ້ອຍກໍເຫັນລາວຈົ່ມຢູ່ ລາວຈົ່ມຮ້າຍພ້ອມ ຄັນແມ່ນໝູ່ມີຜູ້ໂຊຊິຮ້າຍ ບາດນີ້ລາວເວົ້າວ່າແປກໆ ແລ້ວຖ້າຂ້ອຍແຫຼະ ແອ່ນກັນຫຼິ້ນກັບຄຳຫຼ້າ ແລະຄຳຫຼ້າກໍນອນໃນນີ້ ເຮົາຍັງບໍ່ເມືອ ຮ້ອນຊັ້ນນະ ຂ້ອຍກໍນອນໃນນີ້ ຮ້ອນ ບາດແລ້ວ ພາດຽວນັ່ງໄປນັ່ງມາ ແອ່ນດຽວບາດ ລົດໃບຫຼັບໃບຫຍັງ ບາດໄກ່ຂັນກັບແບບມານອນກັບປຸງ ຈັກວ່າໃດນະ ໝາກໍແຕກເພາະໝາ ແມວກໍຮ້ອງເພາະແມວໄດ້ ເອີຍ ວຶນໆ ບໍ່ຈັກກໍຊື່ຄຳເວົ້າ ຮູ້ນີ້ຢ້ານແມ່ນຂົນລຸກເບິດເລີຍເນາະ ຄຳຫຼ້າກໍຊິບໍ່ເມືອ ຫາກບໍ່ຢ້ານແບບໄຟຮຸ່ງຢູ່ ຫາກຄອຍວ່າໝາ ວ່າຄົນທ່ຽວ ບັດບໍ່ມີຄົນທ່ຽວ ມີແຕ່ວ່າຄິດວ່າ ໂອ້ຍ ເຮົາກໍໝູ່ມາກະມື້ຄ່ຳເດ້ບໍ່ຈິດເດ້ ຂ້ອຍວ່າຄິດໝູ່ມາຊອມມາຫຍັງໄດ໋ ອັນບໍ່ໄດ້ເວົ້າ ຄິດວ່າລາວເສຍ ຖ້າມາບ່າວວຽງເວົ້າ ແມ່ບໍ່ໄດ້ເຂົ້າລະພາ ລາວວ່າ ຂ່າວຮ້າຍມັນກໍມີ ຂ່າວດີກໍມີ ລາວ ເປັນເນາະ ບໍ່ນຶກບໍ່ຝັນເນາະແມ່ ລາວວ່າ ຊິສັງຕົວເອງກໍຕາຍແລ້ວ ຜູ້ມາສົ່ງໄມ້ນະ ລາວວ່າ ຊ່າງເວົ້າກໍໂດນລູກ ນີ້ ບາດຊິເປັນເນາະ ບາດນີ້ລາວວ່າບໍ່ໄດ້ນັ້ນງ່າຍລະແມ່ເອີຍ ຜູ້ເຈົ້າລາວກໍ ຜູ້ເຈົ້າຮ້ານເພິ່ນກໍປິດ ເພິ່ນວ່າຊິເອົາວົງກົບມາໃຫ້ຊີ້ແຫຼະ ລາວວ່ານັ້ນແຫຼະ ພຸ້ນແຫຼະ ຖ້າເພິ່ນ ເພື່ອຊິແລ້ວເນາະ ແມ່ນຫັ້ນແຫຼະ ບາດນີ້ລາວກໍຍັງບໍ່ທັນໄດ້ລົງມາແຕ່ເມືອງຫວຽດ ລາວ ພຸ້ນແຫຼະ ເບິ່ງໄປເນາະ ວ່າຊິເປັນຈັ່ງໃດ ພີ່ນ້ອງເອີຍເນາະ ແມ່ນ ບໍ່ແສນເຮົາ ມາ ແມ່ນບໍ່ ລາວຊິມາແມ່ນ ຄືຍິນຂ່າວວ່າຊິມາຢູ່ນະ ກໍຊິວ່ານີ້ ແມ່ນໆ ແປັບໜຶ່ງ ແປັບໜຶ່ງ ດຽວໂທຫາບໍ່ແສນເພິ່ນກ່ອນເດີແມ່ເດີ ໂທຈອບເບິ່ງ ໄປຊະພີ່ນ້ອງເອີຍເນາະ ຄືວ່າຊິມາຢູ່ ໂອເຄ ວ່າຊັ້ນນະ ສະບາຍດີ ເນາະ.